ອງສົດອັນນີ້ ຜິວ ໂນຟິວເຕີນະຈ້ະ. ທ່ານີ້ຫົວໜ້າ ຊ່ວງນີ້ໜ້າຈິແຫ້ງ ແຫ້ງແລ້ວກໍລອກ. ແຕ່ງໜ້າບໍ່ດົນ ແຄ່ສອງໂຕ ໃຊ້ແຕ່ກັນແດດກັບອັນນີ້ແຫຼະ. ຜິວຄືບາງມາກ. ແສງເຂົ້າຕະຫຼອດເລີຍ. ນີ້ຄືກັນແດດຂອງເຮົາ ເພາະວ່າຊື້ຕົວນັ້ນນະມັນບໍ່ມີ ກໍເລີຍຊື້ຕົວນີ້ມາຂັດກ່ອນ ເພາະວ່າເຮົາເຄີຍໃຊ້ແລ້ວ. ດຽວຊິໄປທາເບິ່ງ ໃຫ້ເບິ່ງເຄື່ອງໜ້າກ່ອນ ເຮັດຈັ່ງໃດ. ກິນແລ້ວມັນແຕກໂຕເປັນນົມໆ ອະ. ທຸ່ມເກຍນີ້ຊາແຮງ. ເຫັນບໍ່? ເທື່ອນີ້ທາ ເທື່ອນີ້ ເທື່ອນີ້ ເອົາໄວ້ ເທື່ອນີ້ບໍ່ໄດ້ທາ ເທື່ອນີ້ທາ ກໍຈະມີຄວາມຟອງໆ ນິດໜຶ່ງ. ແສງມາເຂົ້າ. ທາກັນແດດຫຼາຍໆ ກາຍມື້ລະສອງຂໍ້ມືລະ. ທາຂໍ້ແບບນີ້ນະ ມັນຄືຊັ້ນ ທີ່ເຫັນຂາວນະ ແບບເຖົ້າມາແບບບໍ່ໄດ້ທາກັນແດດຫັ້ນເນາະ ແລ້ວມັນອັນນັ້ນ ມັນຫ່ຽວ ໜ້າເຮົາມັນຫ່ຽວ. ທາຄໍ ທາຂ້າງໜ້າກໍຈະທາກັນແດດໄວ້ ບໍ່ຄ່ອຍໄດ້ທາຫູ. ເອົາທາ ໂອ້ ຕ້ອງໃຫ້ເວລານີ້ ແນວກັນແດດມັນຊຶມເຂົ້າໜ້າ ເພາະເຮົາທາຫຼາຍ. ອັນນີ້ມັນກໍຈະລອຍ ມັນເດີນມັນກໍຊຶມ. ຶງ. ແລ້ວກໍມາເຄຍຕອນຄິ້ວອອກ ກໍລູບຜົມ ມັນຕິດເລີຍ. ຈະໃຫ້ທາຕົວນີ້ໃສ່ແກ້ມເຮົາເພື່ອຄວາມແປນ. ທາຕາພ້ອມ. ແລ້ວກໍໃສ່ມືເກຍ. ເຮົາຈະບໍ່ອັນນັ້ນ ບໍ່ທາເປັນແປ້ງຝຸ່ນ ເພາະເຮົາບໍ່ໄດ້ທາກັນແດດ. ເຮົາສາມາດເຕີມໄດ້ໃນບາງວັນໄດ້ນະ ບາງວຽນມືດໆເລີຍນີ້. ແຕ່ວ່າຊິໄດ້ມາເຮືອນ 8 ໂມງ 8 ໂມງແລງພຸ້ນນະ ເພາະວ່າຮຽນເພີ່ມອັງກິດພ້ອມ. ໂອ້ຍ ດີມື້ນີ້ບໍ່ມີຮຽນ 8 ໂມງ ຊັ້ນໄມ່ໄຫວນະຈະ. ຕື່ມມາແຕ່ໝວກນີ້ນິດໜຶ່ງ ຄວາມອ່ອງປ່ອງ ອ່ອງປ່ອງຂອງແກ້ມເຮົາ. ແຕ່ລະວັນມັນກໍຂຽນຮຽບຮ້ອຍ. ເອົາກັນແດດອີກ. ທາກັນແດດຫຼາຍແຮງແຕ່ລະມື້ ນີ້ນະ ມື້ນີ້ທາກັນແດດເອົາໄວ້ ເອົາໃຫ້ໜ້າເຮົາດຳ. ອາກາດຄືຮ້ອນແຮງຢູ່ນີ້ນະ. ມື້ວານນີ້ມີຝຸ່ນ PM 2.5 ນຳປະເທດລາວ ສຸດຍອດ. ບໍ່ຄືວ່າຈິບໍ່ຮູ້ນະ ເພາະວ່າຈິບໍ່ໄດ້ອອກໄປໃສ ຢູ່ເຮືອນ ຢູ່ແຕ່ເຮືອນ ແລ້ວໄດ້ຍິນຂ່າວ ເຫັນຂ່າວເຂົາເຈົ້າປະກາດ ມີຝຸ່ນ PM 2.5. ໃສ່ແມສ ກໍຄືບໍ່ທັນໄດ້ຊື້ນະ ມີແມສ ອອກໄປຊື້ ນີ້ໃສ່. ນີ້ກ້ອງສົດເລີຍທຸກຄົນ ກ້ອງໄອໂຟນ ກ້ອງສົດໄອໂຟນ ມືຖືເລີຍຈ້ະ ມັນກະ ຄິ້ວເຮົາກໍຮ້ອນ. ສົງການແລ້ວທຸກຄົນ ຈິກໍເລີຍຈະກັບບ້ານແລ້ວ ຈະໄດ້ກັບບ້ານແລ້ວ. ໂຮງຮຽນຈະໄດ້ກິນລ້ຽງບໍ່? ທາງທີ່ຕາໄປທາງຮຽນ ໂຮງຮຽນສີມົງຄຸນ ທີ່ຮຽນໂຮງຮຽນອັງກິດສີມົງຄຸນເດີທຸກຄົນ ຮຽນປີໜຶ່ງ. ຈະເຫັນກໍທັກທາຍກັນໄດ້ຈ້າ. ເຫັນຕອນທີ່ພວກຮຽນຫັ້ນນະ ກໍຈະກາຍນັ້ນໄປ ກໍຈະກາຍຕະຫຼາດເຂດໄປໜ້ອຍໜຶ່ງ. ໄປຂຽນຄິ້ວ. ຄິ້ວຈິກະມີເນາະ ແຕ່ມັນກໍບໍ່ໜາ ມັນບາງໆ ນີ້ນະ ມັນກໍບໍ່ໄດ້ຂຽນໜັກໜາ ສະຫັດ ໃສ່ນີ້ໄປອີກ ເພື່ອຄວາມຟຸ້ງໆ. ບໍ່ໃຫ້ມັນໜັກໜ້າເກີນໄປ. ເອົາມາຄາວານິດໜຶ່ງ ຄືນີ້ຄືແມ່ນໃສ່ດົນຂະໜາດແຮງ ສະຕິກເກີ ສະຕິກເກີໄປໝົດແລ້ວຈ້ະ. ພິສມີມັງ ຫຍັງສັກຢ່າງນີ້ແຫຼະ ລືມແລ້ວ. ໃສ່ຄຸ້ມຄ່າ ນານປານຫັ້ນ ຂົນຕາເຮົາກໍຊິຍາວຂຶ້ນແລ້ວນະ. ຍາວແລ້ວກໍໜາຂຶ້ນ. ປັດຕອນດຽວຢູ່ເບິດມື້. ເຮົາຊິຢູ່ໂຮງຮຽນຮອດ 8 ໂມງແລງຈ້າ. ໜ້າເຮົາກໍຊິເປື່ອຍອະເຍີດຢູ່ແລ້ວ. ເປັນກະເຊັນໜ້າລອກໄປເລື້ອຍໆ ແລ້ວເຮົາກໍຖືກັນແດດໄປນຳ ໄປເຕີມ. ຂຽນອາຍລາຍເນີນິດໜຶ່ງ ຂຽນຫາງຕາໃຫ້ມີມິຕິ. ມີຮຽນ 10 ໂມງຈ້ະ ວັນນີ້ ເຫັນບໍ່ 9 ໂມງ 33 ມີຮຽນ 10 ໂມງນະ. ບໍ່ມີການໄວໄຟແດງຫຍັງເກີດຂຶ້ນ ປະມານນີ້. ເຮົາຈະທາປະສົມກັນສີແດງກັບສີສົ້ມ. ໂອ້ຍ ທັບລິບ ຍັງບໍ່ທັນຊື້ໃໝ່ເທື່ອ. ມາ ເຮົາທາເປັນສີສົ້ມ ເອົາຫຍັງ ພື້ນປາກ. ສີສົ້ມກໍບໍ່ໄດ້ສົ້ມຂະໜາດນັ້ນນະ. ຕໍ່ມາກໍທາສີແດງ ນີ້ມັນກໍໄດ້ ແລ້ວກໍທາຂ້າງໃນ. ແນວນີ້ເລີ ເຮັດປາກຈື່ໆ. ຂ້ຽວ ແລ້ວກໍນີ້ລຸກຂອງເຮົາ ກໍຄືຜົມກໍຄືບໍ່ໄດ້ເຮັດອີ່ຫຍັງເລີຍ ມີແຕ່ຫວີຊື່ໆ. ເສັດແລ້ວຈ້າທຸກຄົນ ແຕ່ງງ່າຍສະບາຍ ແຕ່ງນຳໄດ້ ເປັນຜູ້ຍິງລົງພິບາກທຳມະດາໃນການແຕ່ງ ບໍ່ໄດ້ແຕ່ງຫຍັງຫຼາຍ. ໂອເຄຈ້ະ ໄວ້ເຈີກັນຄລິບໃໝ່ ບາຍບາຍ.